ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງອູຫຼັງສານເດີ. ມື້ນີ້ເປັນມື້ວັນທີ 29 ເດືອນ 12 ປີ 2025 ຄົບຮອບນ້ອງອູອາຍຸ 28 ປີ. ຕອນທີ່ນ້ອງອູເຈີກັບຕຸ້ຍຫັ້ນ ນ້ອງອູອາຍຸປະມານ 23 ປີເນາະທຸກຄົນເນາະ. ຕອນນັ້ນປະມານ 23 ປີ 23 24 ນີ້ແຫຼະທຸກຄົນ. ຕອນນັ້ນເຈີກັບຕຸ້ຍປະມານ 23 ຫຼື 24 ປີນີ້ແຫຼະ. 23 ປີ ກຳລັງຊິເຂົ້າ 24 ປີ ຕອນເຈີກັບຕຸ້ຍເນາະທຸກຄົນເນາະ. ແລ້ວກະມື້ນີ້ເປັນວັນເກີດອູເນາະທຸກຄົນເນາະ, ກະຕ້ອງຂໍຂອບໃຈທາງແມ່ດອນຢູ່ອອສເຕຣເລຍ ແລ້ວກະແມ່ວານິດາຫຼາຍໆເດີ ທີ່ສົ່ງຂອງຂວັນມາໃຫ້ເນາະ. ກະມື້ນີ້ອູກໍບໍ່ຮູ້ວ່າ ອຸ້ຍ ອຸ້ຍ ດຽວໆໆ ແມ່ເອົາໃຫ້ ເອີ ແມ່ເອົາໃຫ້ ແມ່ເອົາໃຫ້ ບາດດຽວ. ຈັບ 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 ຈັບເອົາ ຈັບເອົາ. ໂອເຄ ມື້ນີ້ອູກໍບໍ່ຮູ້ວ່າຈະເຮັດອີ່ຫຍັງກິນໃນງານວັນເກີດເນາະທຸກຄົນເນາະ, ເພາະວ່າ ອັນ ອີ່ຫຍັງກໍກິນໝົດລະ, ອາຫານທະເລກໍຫາກໍກິນ, ມື້ນ້ອງຕຸກມາ ອັນໃດກໍກິນໝົດລະ, ກໍເລີຍວ່າຊິເຮັດຈຸ້ມຈີນເນາະທຸກຄົນເນາະ. ພໍດີຮູ້ສຶກຢາກກິນອີ່ຫຍັງຮ້ອນໆ ນ້ອງອູກໍເລີຍຊິເຮັດຈຸ້ມຈີນກິນທຸກຄົນ. ແຕ່ວ່າຊິໄປອັນເຮັດຢູ່ໃນບ້ານເນາະທຸກຄົນເນາະ, ໄປເຮັດຢູ່ເຮືອນເຂົານ້ອງຕຸກເນາະທຸກຄົນເນາະ. ແລ້ວກະຊິໄປເກັບຜັກ ກະກຽມເຄື່ອງຈຸ້ມຈີນກ່ອນ, ຊິເອົາຕີນໄກ່ໄປ ເອົາປາໝຶກໄປ, ເຄື່ອງຢູ່ໃນຮ້ານນ້ອງອູນີ້ແຫຼະ. ແລ້ວກະຊິມີເສັ້ນແດ່ເນາະທຸກຄົນເນາະ. ແທ້ຫວາ? ເອົາ ເຈົ້າກະຊິໄປຫວາ? ແທ້. ກິນບໍ່ກິນ? ກິນບໍ່ກິນ? ກິນຢູ່ຫວາ? ເອົາໂຕກິນບໍ່? ໂອ້ ໂຕບໍ່ກິນ. ແມ່ຕູ້ໃສນໍ? ໃຫ້ແມ່ຕູ້ຂຶ້ນມາເນາະ, ຕູ້ຂຶ້ນມາແລ້ວແມ່ຕູ້ມາເອົາອອໂຕ້ເນາະ. ອ່ະ ກິນເຂົ້າດູ ເຂົ້າດູ. ຫຼາຍໆຄົນຖາມວ່າ ອອໂຕ້ເວົ້າໄດ້ແລ້ວບໍ່? ອອໂຕ້ເວົ້າອະເດີ, ອອໂຕ້ຮຽນເວົ້າ. ເວົ້າໄດ້ຫຼາຍຄຳແລ້ວ ດຽວນີ້ນະ ເວົ້າໄດ້ແລ້ວ. ແບບເຮົາຖາມວ່າ ອອໂຕ້ຊິກິນບໍ່ອັນນີ້ນະ? ຖ້າກິນ ອອໂຕ້ກໍຊິວ່າກິນ, ຖ້າບໍ່ກິນ ອອໂຕ້ກໍຊິວ່າ ອອໂຕ້ບໍ່ຈິນ, ອອໂຕ້ກໍວ່າຊີ້ ອອໂຕ້ບໍ່ຈິນ. ແຕ່ວ່າເວົ້າບໍ່ຂອດ, ເວົ້າແທນຊື່ຕົວເອງບໍ່ຂອດ. ສົມມຸດເວົ້າຊື່ຕົວເອງ ອອໂຕ້ ກໍຊິເປັນອອໂຈ້ຊີ້ນະ. ແລ້ວກະຖ້າວ່າບໍ່ກິນກໍຊິເປັນບໍ່ຈິນຊີ້ນະ. ອອໂຕ້ບໍ່ກິນຫວາ? ກິນບໍ່ກິນ? ກິນບໍ່ກິນ? ບໍ່ກິນ. ໂອ້ ແທ້ນີ້ ແທ້ກໍ. ດຽວຊິກຽມເຄື່ອງກ່ອນທຸກຄົນ ແລ້ວກະຊິເຂົ້າໄປໃນບ້ານເນາະ. ອາບນ້ຳກ່ອນ, ອູຍັງບໍ່ໄດ້ອາບນ້ຳ ສະແຕ່ຫົວ. ແລ້ວກະຊິເຂົ້າໄປໃນບ້ານ ໄປເຮັດຈຸ້ມຈີນກິນ. ດຽວຊິເກັບຜັກຢູ່ສວນໄປ, ເກັບຜັກຢູ່ສວນໄປກິນເນາະທຸກຄົນເນາະ. ອອໂຕ້ ສາວເມືອງປາກຊັນ. ໂອ້ຍ ໂອ້ຍ ໂອ້ຍ. ໄປເຮັດຈຸ້ມຈີນກ່ອນເນາະ. ດຽວເຮົາຊອກເຄື່ອງກ່ອນ ວ່າເຮົາຊິເອົາອີ່ຫຍັງແດ່ເນາະ? ເອົາອີ່ຫຍັງແດ່ເນາະ? ເອົາອີ່ຫຍັງແດ່ເນາະ? ເດີ ແມ່ຊິພາເອົາເດີ ເດີ ນີ້ ນ້ອງອູຊິເອົາເສັ້ນອັນນີ້ສອງອັນ. ເອົາອັນນີ້ແດ່. ໂອ້ຍ ດ້ວຍ. ເອີ ເອົາອັນນີ້ສອງແຜ່ນ. ເອົາສາມເລີຍຊະ ຄົນຫຼາຍເນາະ. ສາມແຜ່ນ. ເອົາຫຍັງອີກເນາະ? ເອົາແຈ່ວເສສວນ. ແມ່ນ ແມ່ນ. ເອົາແຈ່ວເສສວນໂຕປານີ້ເນາະ ໜຶ່ງແຜ່ນ. ອັນນີ້ແຈ່ວໂຕນີ້ຈະແຊບທຸກຄົນ ໂຕນີ້ ໂຕນີ້ແດ່. ເອົາຫຍັງອີກເນາະ? ເອົາ ເຈັບ ເຈັບ ເຈັບ. ເອົາ ເຮົາຊິເອົາໄປທອດ. ອັນນີ້ໄປທອດ. ເຕົ້າຫູ້ແດ່. ເອີ ເຕົ້າຫູ້. ເຂັມ. ສອງ ສາມ ສີ່ອັນ ເຂັມ. ເຕົ້າຫູ້ ລູກຊີ້ນເອົາໄປສ່ຳນີ້ເນາະ. ອັນນີ້ອູ້ຊິຊື້ອອກຮ້ານໄປເດ້ນີ້ ເພາະວ່າເຮົາເອົາເຄື່ອງຢູ່ຮ້ານ ເຮົາຕ້ອງຊື້ເນາະທຸກຄົນເນາະ. ນີ້ ເອົາອັນນີ້ເນາະ ໄປທອດກິນແດ່ ແລ້ວກະຊິເອົາຕີນໄກ່ກັບປາໝຶກເນາະທຸກຄົນເນາະ. ດຽວອັນນັ້ນກ່ອນ ເອົາໂຕກະຫ້ອຍຄໍແມ່ຕະຫຼອດເວີຍ. ດຽວເກັບເຄື່ອງກ່ອນ. ຊື້ເຄື່ອງຢູ່ຮ້ານໄປກິນດີກວ່າ. ໄປຈັກໂລ? ຫຼາຍໂລ. ເອົາປູມ້າໄປຕຳກິນໄດ້ບໍ່? ມີຄວາມສຸກ ຍັງມີຄວາມສຸກ enjoy eating ຢູ່. ໂລສາມ ໄປຕຳເທື່ອນີ້ໄດ້ບໍ່? ບາວບຳ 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 ເອົາມາເລ່ນນີ້ ເອົາມາເລ່ນນີ້. ເລ່ນນີ້ຂາຍເທົ່າໃດ? ຂີດ 4000. ໂລ 40 ຈັ່ງຊີ້ນະ. ພໍມາແລ້ວກໍມາເອົາເລີຍ ບໍ່ຕິດ. ພໍຢູ່ຄຳ ມັນຕໍ່ເສັ້ນອີກ ແຜ່ນເຕົ້າຫູ້ເດ້ ສາມແຜ່ນລະເດ້. ອໍ ໂຈ້ ໄປກິນຈຸ້ມ ກິນຊິເດີ ມັນກໍຄູນປີວັນເກີດເດ້. ໂອ້ ສອງປ່ອງແລ້ວກໍມື້ນີ້ນະ ເອີ້ນວ່າບໍ່ເຊັດຂີ້ມູກເດ້. ເຮັດແລ້ວມັນອອກມາໃໝ່. ວິກເດ້ ໂອ້ ວິກມັນຢູ່ໃສວະ? ອັນມັດຫົວລູກແດງອັນນັ້ນລະ. ບໍ່ຮູ້ຫານມັນ. ເອົ້າ ຄືວ່າໄດ້ ເມດຕາບາລະມີ. ໄປ. ເກັບຜັກກ່ອນທຸກຄົນ ຜັກໂຂມ ເກັບຜັກໂຂມໄປຈຸ້ມ. ຜ້າຫົ່ມໄປຈຸ່ມເດີ. ไม่ใช่เธอก็ไม่เป็นไรหรอกนะ ເກັບຜ້າຫົ່ມໄປຈຸ່ມທຸກຄົນ. ມີນ້ອງອູແບບ ເປັນວັນເກີດນ້ອງອູ ມີຫຼາຍໆຄົນສົ່ງຄຳອວຍພອນມາໃຫ້ນ້ອງອູຫຼາຍໆ ນ້ອງອູກໍແບບຮູ້ສຶກດີໃຈແຮງ ແລ້ວກະອ້າຍແນ່ກໍຮ່ວມອວຍພອນໃຫ້ນ້ອງອູເນາະ ແລ້ວກະແບບເປັນຄຳເວົ້າທີ່ນ້ອງອູເວົ້າ ແລ້ວນ້ອງອູມັນຊຶ້ງແຮງກັບພີ່ແນ່. ພີ່ແນ່ເວົ້າໃຫ້ນ້ອງອູວ່າແບບ ຄືແບບວ່າ ແບບວ່ານັບຖືນ້ອງອູແບບວ່າເປັນນ້ອງສາວແທ້ໆ ຈັ່ງຊີ້ຫັ້ນນະ ແລ້ວກະແບບຢືນເບິ່ງຂ້າງຫຼັງວ່ານ້ອງອູມັນຈະເລີນກ້າວໜ້າ ອັນເດີນະ ແບບຍິນດີນຳຫຼາຍໆ ອັນເດີແຫຼະ. ນ້ອງອູກໍຮູ້ສຶກດີໃຈແຮງ ແລ້ວກະຫຼາຍໆຄົນເນາະທີ່ທັກເຂົ້າມາອວຍພອນນ້ອງອູ ທັງແມ່ດອນ ທັງແມ່ວານິດາ ທັງເອື້ອຍໝໍ ຫຼາຍໆຄົນທັກເຂົ້າມາ. ທຸກຄົນເບິ່ງແມ ນ້ອງອູກໍເວລາຍ້ອນເບິ່ງກັບໄປແລ້ວຮູ້ສຶກແບບຊິໄຫ້ອີ່ຫຼີເດ້ທຸກຄົນ ແບບວ່ານ້ຳຕາຊິໄຫຼຫັ້ນນະ. ເວົ້າແລ້ວກໍຊິໄຫ້. ເວົ້ານ້ຳຕາຊິໄຫຼທຸກຄົນ ແບບຈາກທຸກຄົນເຫັນຄລິບນ້ອງອູແຕ່ກ່ອນເນາະ ຄອບຄົວນ້ອງອູແບບບໍ່ມີຫຍັງເລີຍທຸກຄົນ ຄືແບບວ່າຄອບຄົວບໍ່ມີຫຍັງເລີຍນະ ຈົນມາທຸກມື້ນີ້ເນາະ ແບບມັນຄືແບບວ່າຊີວິດຄອບຄົວດີຂຶ້ນຫຼາຍນະ ແລ້ວກໍແບບຊີວິດຄອບຄົວດີຂຶ້ນໄດ້ທຸກມື້ນີ້ກໍຍ້ອນມີ FC ທີ່ຄອຍຊັບພອດເບິ່ງຄລິບໃຫ້ ອັນເດີຊີ້ນະ ແລ້ວກໍແບບ ແລ້ວກໍຄັນຊິວ່າແລ້ວກໍແບບມີອ້າຍອັນແນ່ຊີ້ນະ ທີ່ແບບວ່າມາຈຸດປະກາຍຢາກໃຫ້ເຮັດຢູທູບຊີ້ນະ ແບບຄົນ ເວລານ້ອງອູໄດ້ອີ່ຫຍັງມາ ນ້ອງອູຊິແບບວ່າບໍ່ລືມເລີຍ ກໍຄືບໍ່ລືມອ້າຍອັນແນ່. ທຸກຄົນເບິ່ງແມ ທຸກຄົນສັງເກດແມ ຖ້າທຸກຄົນເບິ່ງຄລິບນ້ອງອູ ຖ້າຜູ້ໃດຕິດຕາມຄລິບນ້ອງອູແຕ່ແລກໆ ຈະເຫັນວ່ານ້ອງອູນີ້ແບບ ຄອບຄົວຂອງນ້ອງອູ ທັງຄອບຄົວນ້ອງອູ ນ້ອງຕຸກ ນ້ອງກຸກກິກຊີ້ນະ ຈາກແຕ່ກ່ອນທີ່ບໍ່ມີຫຍັງເລີຍທຸກຄົນ ມາທຸກມື້ນີ້ມາມີແບບ ກໍຖືວ່າຊີວິດຄອບຄົວດີຂຶ້ນໄດ້ນະ. ນ້ອງອູກໍພໍມີເງິນ ຈົນມີເງິນສ້າງຮ້ານ ມີອັນໃດໄດ້ ກໍແບບຍ້ອນວ່າການເຮັດຄລິບຢູທູບ ຍ້ອນອັນໃດທຸກຢ່າງ ແລ້ວບັດນີ້ຈົນມີໄດ້ທຸກມື້ນີ້ຫັ້ນນະ ແລ້ວຕຸກຕາກໍຈົນໄດ້ໄປຮຽນໄທ ຈົນໄດ້ແບບວ່າສາມາດຫາເງິນຈາກອອນລາຍອັນໃດໄດ້ ມີຕົວຕົນໃນອອນລາຍອັນໃດໄດ້. ສິ່ງໜຶ່ງກໍມາຈາກຄວາມພະຍາຍາມຂອງເຮົາເນາະ ແຕ່ວ່າອີກສິ່ງໜຶ່ງທີ່ຄັນຖ້າບໍ່ມີຄົນຈຸດປະກາຍໃຫ້ ກໍຄືຖ້າບໍ່ມີພີ່ອັນແນ່ເປັນຄົນແບບມາຫາແຕ່ຕອນນັ້ນ ແລ້ວກໍເຮັດໃຫ້ເຮົາເລີ່ມຕົ້ນຮູ້ຈັກອັນຖ່າຍຄລິບຫັ້ນນະ ຮູ້ຈັກຈາກຖ່າຍຄລິບຫັ້ນນະ ກໍຄືຊິບໍ່ມີເຮົາໃນມື້ນີ້. ແບບຫຼາຍໆຄົນຊິເວົ້າວ່າແບບ ເອົ້າ ໝານີ້ກໍມີ ອູ້ຢ້ານ ຫຼາຍໆຄົນຊິບອກວ່າແບບ ທັງທີ່ແບບວ່າເຮົາເຮັດຄລິບນີ້ ເຮົາເຮັດໄດ້ກໍຍ້ອນຕົວເຮົາເອງ ແມ່ນ ເຮົາເຮັດຄລິບເຮົາເຮັດໄດ້ນີ້ແມ່ນຍ້ອນຕົວເຮົາເອງ ຍ້ອນຄວາມພະຍາຍາມເຮົາເອງ. ແຕ່ວ່າຢ່າລືມວ່າ ຖ້າເຮົາແບບບໍ່ມີອ້າຍອັນແນ່ຫັ້ນນະ ບໍ່ມີອ້າຍອັນແນ່ ແບບວ່າເຮົາບໍ່ເຫັນອ້າຍອັນແນ່ຖ່າຍຄລິບມາຈຸດປະກາຍອັນນີ້ໃຫ້ຫັ້ນນະ ເຮົາກໍຊິຄິດໄອເດຍບໍ່ອອກວ່າເຮົາຢາກຖ່າຍຄລິບຢູທູບຊີ້ຫັ້ນນະ. ແລ້ວບັດນີ້ ອັນຄົນຕິດຕາມທີ່ມາຈາກຊ່ອງເຮົາ ມາຈາກ ຄົນຕິດຕາມເຮົາທີ່ມາຈາກ ຄົນຕິດຕາມທີ່ມາຕິດຕາມຊ່ອງເຮົານະ ກໍປະຕິເສດບໍ່ໄດ້ວ່າມາຈາກອ້າຍອັນແນ່ທຸກຄົນ. ສະນັ້ນແລ້ວ ອູ້ກໍເລີຍເປັນສິ່ງໜຶ່ງທີ່ອູ້ແບບ ອູ້ນັບຖືອ້າຍອັນແນ່ມາໂດຍຕະຫຼອດວ່າ ອູ້ນັບຖືລາວມາໂດຍຕະຫຼອດວ່າແບບ ລາວຄືຜູ້ມີພະຄຸນ ຄືຜູ້ແບບວ່າເປັນຄົນຈຸດເລີ່ມຕົ້ນໃຫ້ອູ້ໄດ້ເປັນອູ້ໃນມື້ນີ້ ແລ້ວກໍແບບສາມາດໄດ້ໃຊ້ຊີວິດຕາມໃຈຕົວເອງທີ່ຕ້ອງການໄດ້ໃນມື້ນີ້. ຄັນຖ້າຄືແບບບໍ່ມີລາວກໍຄືແບບວ່າ ຈະບໍ່ສາມາດຄິດໄດ້ເລີຍວ່າຢາກເຮັດຢູທູບ ວ່າ ວ່າຊິເຮັດຢູທູບຫັ້ນນະທຸກຄົນ. ມັນເປັນແບບນີ້ຫັ້ນນະ ແບບມັນແມ່ນຢູ່ວ່າເຮົາມາໄກສ່ຳນີ້ໄດ້ຍ້ອນໂຕເຮົາເອງ ແຕ່ວ່າຢ່າລືມວ່າຄັນຖ້າເຮົາບໍ່ເຈີລາວ ແລ້ວກໍບໍ່ໄດ້ FC ຈາກລາວມາເບິ່ງຄລິບເຮົາ ເຮົາກໍບໍ່ໄດ້ເປັນເຮົາທຸກມື້ນີ້ຫັ້ນນະ. ອູກໍເລີຍແບບ ຍ້ອນເຈີອ້າຍອັນແນ່ ຍ້ອນເຈີອ້າຍອັນແນ່ ກໍເລີຍຍ້ອນເຮັດໃຫ້ແບບວ່າຊີວິດດີຂຶ້ນປານນີ້ ກ້າເວົ້າໄດ້ເຕັມປາກປານນັ້ນພຸ້ນໃດ໋. ລະແມ່ນຢູ່ວ່າ ອັນຄົນເຮົາມາໄດ້ທຸກມື້ນີ້ຍ້ອນໂຕເຮົາ ແຕ່ວ່າທຸກມື້ນີ້ຄັນວ່າຍ້ອນກັບໄປໃນມື້ນັ້ນ ຄັນຖ້າເຮົາບໍ່ມີ FC ອ້າຍອັນແນ່ເຂົ້າມາຕິດຕາມໃຫ້ ເຮົາກໍຊິບໍ່ຜ່ານກົດໄວປານນີ້ ເຮົາກໍຊິແບບວ່າບໍ່ໄດ້ຄົນຕິດຕາມປານນີ້ຊີ້ນະ. ປະມານນີ້ ກັບໄປເບິ່ງແລ້ວກະຫຼາຍເດ້ແມ່ ບໍ່ມີຜູ້ໃດກິນຜັກຫຼາຍເດ້ ເອົາຜັກປັງມາກະຢ່າງ ເຂົາຈະຊິກິນຫຼາຍ. ເຂົາເຊື່ອແມ່ແລ້ວນະ ຍັງມີໂອກາດລະເອົານະ ມື້ອື່ນນີ້ແມ່ກໍລົກອອກຫັ້ນນະ ເຫຼືອເຮົາກໍເອົາໄວ້. ວ່າຊີ້ຫຼາຍຄົນເນາະ. ຜັກນະລູກເອີຍ ປັດລົງແລ້ວກໍຍວກ. ອັນນີ້ເພິ່ນນີ້ນະໄພເດີ ບາງເທື່ອມັນຢາກເນາະ. ຮະ? ບັກສີດານີ້ ນະໄພເສີ. ອ້າວ ນະໄພບໍ່ອໍໂຕ້ນະ. ໂອ້ ມີແອມັນກໍຕ້ອງຢາກເລີຍ. ອີຫຼ້າລົກຈັ່ງດີ ນີ້ໄປ ແມ່ ຄັນຖ້າເຮົາບໍ່ມີອ້າຍແນ່ມາຖ່າຍຄລິບເບິ່ງ ແລ້ວຄິດອອກບໍ່ເຮັດຖ່າຍຄລິບ ຊີວິດຄືຊິບໍ່ໄປປານນີ້ນະແມ່ເນາະ. ໄປປານນີ້. ແຕ່ງໂຕນຸ່ງສິ້ນງາມໆ ແລ້ວໄປຫ້ອງການ. ປານນີ້ບໍ່ມີເງິນແລ້ວເນາະ. ທຸກມື້ນີ້ຖາມວ່າລວຍບໍ່ ກໍບໍ່ໄດ້ລວຍ ພໍຢູ່ພໍກິນ ແຕ່ວ່າຊີວິດນະດີຂຶ້ນຫຼາຍ. ຄືອູ້ວ່າຫັ້ນແຫຼະ ແບບ ແລ້ວມື້ເຊົ້າອ້າຍແນ່ອວຍພອນວັນເກີດຫັ້ນນະ ຍັງຮູ້ສຶກນ້ຳຕາຊິໄຫຼ ຢາກໄຫ້ເຮົາຫັ້ນນະ ຈັກເປັນແນວໃດພວກເຮົາຫັ້ນນະ. ແບບວ່າ ອັນ ໄປນຳລາວແລ້ວເຫັນຄວາມທຸກລາວຫັ້ນນະ ເຫັນຄວາມທຸກລາວ ຮູ້ຈັກວ່າ ລາວທຸກລາວອັນໃດຊີ້ນະ. ແລ້ວບັດນີ້ລະ ເວລາມີອັນໃດເລື່ອງລາວດີໆຫັ້ນນະ ລາວຊິແບບວ່າ ເວລາມີຄົນອັນໃດ ລາວກໍຊິປົກປ້ອງເຮົາຫັ້ນນະ. ແລ້ວແບບວ່າ ຈັກອັນນັ້ນແຫຼະ ບໍ່ໄດ້ເປັນເອື້ອຍນ້ອງກັນໃນສາຍເລືອດ ແຕ່ວ່າຮູ້ສຶກແບບຜູກພັນກັບລາວຫັ້ນນະ. ເວົ້າແລ້ວກໍຊິໄຫ້. ຊິນຸ່ງສັງຂະຍາ. ພໍແລ້ວແມ່ ດຽວໄປຕົ້ມເຮັດແກງກິນມື້ອື່ນ. ດຽວເອົາຜັກປັງກ່ອນ. ນະເຄີຍ ກິນຈຸ່ມມາ ຈຸ່ມຈີນ. ອ້າວ ຂີ່ລົດຖີບອັນນີ້ເປັນລະ ປ້າ ແທ້ ເອົາ ແມ່ໂທໄປເຊີ ເອົາ ໂທຫາບໍ່ຮັບ ກິກກໍໂທຫາບໍ່ຮັບ. ເຂົາອອກໄປນອກພຸ້ນນະ. ແທ້ ເອື້ອມແດ່ເດີ ໂອ້ ໂອ້ ບໍ່ຢາກຫາ. ອຸ້ຍ ບັດໄປບຸນແລ້ວວ່າເຮີອຸ້ມ. ວ້າຍ ຫາອີກ. ປ້າ ເບິ່ງໄທເກີເປັນບ່າວແລ້ວເບິ່ງແມ່. ໂອ້ຍ ຕີນໄກ່ຄືເປັນນ້ຳກ້ອນຢູ່. ເຢັນ ເຢັນຂະໜາດເນາະ. ຍຳສະຫຼັດ ສັບເດີ ເດີ ອູເດີ. ແມ່ນ ເຮັດອັນນັ້ນ ອີຫຼ້າບໍ່ເຮັດຊ້ຳເລີຍນະ. ຕັດນີ້ແລ້ວກໍ ເຮັດຕົວນີ້ກິນງ່າຍໆ ແລະ ກິນຄັກຂະໜາດເລີຍນະນີ້ນະ. ຕັດເລີຍນະ. ໂອ້ຍ ເອົາ ເລືອກປູມ້າສອງໂຕຕຳກິນບໍ່? ຕັດມັນຂາດ ອີນາງຕັດມັນຂາດແດ່. ເອົາ ອັນນັ້ນຢູ່ຕູ້ເຢັນກໍຍັງອີກ ອັນເດີ ອັນເດີກໍອັນ ລ້າງຕູ້ໄລ່ໄປ ອັນນີ້ນະ ຖ້າບໍ່ມີນາງຄຳຈະຊື້ມາເຮັດອັນເດີນີ້ ລ້າງຕູ້ນີ້ນະ ຕຳຫວານໝົດເລີຍ. ອ້າວ ແລ້ວກໍປຸງເປັນໂຕຢູ່ນີ້ ຊື້ກໍຊື້ຢູ່ຮ້ານຫັ້ນ ກໍສ່ຳວ່າຊື້ແຫຼະເນາະ ອູເນາະ ເອົາສ່ຳມາຂາຍຄືກັນ. ຊື້ກໍບໍ່ຊື້ກໍບໍ່ມີເງິນໄປຊື້ອີກ. ກະມີ ອັນນີ້ກໍໄດ້ອັນນ່າ ວັນເກີດຄົບຮອບ ຄົບຮອບວັນເກີດນຳເນາະ. ສະປີວ່າເຮັດຕັ້ງແຕ່ເກີດ ເຮັດຕັ້ງແຕ່ເກີດຈົນວ່າເຖົ້າ. ສະປີວ່າຂະໜາດຫຼານມັນຍັງ 28 ແລ້ວ ສະປີຊ່ຳເດີ ເນາະ. ບໍ່ເດ້ ຂ້ອຍເຫັນພໍ່ມາເວົ້າວ່າເຈົ້າ 28 ຂ້ອຍກໍຕົກໃຈເດ້. ຕົກໃຈຫວາ? ຂ້ອຍຕົກໃຈວ່າ ປາດໂທ້ ອາຍຸເຮົາມາຫຼາຍປານນີ້ລະຊີ້ນະ. ຂ້ອຍກໍຕົກໃຈຄືກັນ ຕອນຂ້ອຍຮຽນຈົບມັນ 22 ວ້າວ ວານໄປໄວເນາະ. ເອີ ມື້ໜຶ່ງ ມື້ໜຶ່ງ ເຮົາບໍ່ມີອັນສິ່ງທີ່ເຮົາມີ. ນັ້ນມາພຸ້ນເນາະ ລູກຄ້າກໍໄດ້ ວ່າແລ້ວກໍໄອ້ນີ້ອັນ 30 ໄອ້ນີ້ອັນ 30 ຂ້ອຍ 28 ຫ້ຳໂຕນັ້ນ ຫ້ຳໂຕນັ້ນ 26 25 ເອີ ຫ້ຳໂຕ 25. ຂ້ອຍກໍໃກ້ຊິ 27 ລະ. ປາດໂທ້ ງຶດເວີຍ ງຶດເອົາເດີ. ອີກິກແຕ່ກີ້ຂ້ອຍ ອີກິກກໍຊິພໍເດີລະສະປີ ໄປເບິ່ງຄລິບອີກິກກັນມື້ນີ້ ອັນ ຊ້ຳໄປຫາໄອ້ເຕ້ຍນະ ນຸ່ງເສື້ອປົກຫົວສີດຳ ເບິ່ງກໍບໍ່ໄດ້. ເປັນຫຍັງ? ໄປຫາໄອ້ເຕ້ຍເຮັດຫຍັງ? ຮະ? ເປັນຕາຫົວນະ. ຍັງນ້ອຍຫັ້ນນະ. ອໍ ເອົາ ມັນສະໄໝເຍີະໄວກ່ອນເນາະ. ເອີ ແຕ່ກີ້ໄປຖ່າຍຄລິບນຳໄອ້ເຕ້ຍຫວາ? ເອີ ເຕ້ຍອາຍ. ອ້າວ ດຽວນີ້ຄືບໍ່ໄປຫາລະ? ບໍ່ໄດ້ໄປເລີຍ. ລາວກໍຖ່າຍຄລິບນຳຫວາ? ເອີ ຜູ້ນ້ອງບໍ່ຖ່າຍກໍ ຜູ້ອ້າຍຫັ້ນບໍ່ຮູ້ດອກວ່າຊື່ຄົນມົ້ງແນວໃດ ຮູ້ແຕ່ວ່າຊື່ຄົນລາວ. ໄອ້ສົ່ງ ໄອ້ສົ່ງຊື່ລາວນະ. ສົມຫວັງ. ໂອ້ ຊື່ສົ່ງແປວ່າສົມຫວັງຫວາ? ເອີ. ເບີດີເດ້ແມ່ ເບີລົງຟອກລົງຟີນເດ້. ຮະ? ເຮັດຄືເຮົາເລີຍ ແທ້ຄັນຫວາ? ເຮັດຄືເຮົານະ ເບີດີ ເບີດີເມຍສຸດທີ່ຮັກຫັ້ນ. ເອີ ກໍບໍ່ເຮັດໄປ. ມື້ຄືນນີ້ແຫຼະ ອັນ ໄດ້ເບິ່ງອັນພໍ່ເຖົ້າຫົວໂລ້ນໃຫ້ສະຫວັນນະເຂດຫັ້ນບໍ່? ເອົາ ທີ່ໄລຟ໌ສົດ ທີ່ລາວເປັນກະເທີຍຫັ້ນນະ. ເອີ ສະດັນມານະ. ເອີ ລາວໂຕ້ຍວ່າ ຊິບອກໃຫ້ລາວດ່າບັກຕານກ່ອນ ແລ້ວກໍດ່າ ແລ້ວກຳລັງເຂົ້າໄປແລ້ວພິມວ່າ ດ່າບັກຕານໂພນມ່ວງໃຫ້ແດ່ ແລ້ວລາວວ່າ ໂອເຄ ເທົ່ານີ້ກ່ອນເດີ ປິດຄລິບກ່ອນ ປິດໄລຟ໌ກ່ອນ ເຈີກັນໄລຟ໌ໜ້າ. ສົ່ງປຸບລະປິດ ສົ່ງປຸບລະປິດປັບເວີຍ. ໂອ້ ອຸດສ່າບັນທຶກ ອຸດສ່າບັນທຶກໜ້າຈໍໄວ້ແລ້ວ ເຮີລາວດ່າ ແລ້ວຊິເອົາມາລົງກັນ. ຝາກດ່າບັກຕານໂພນມ່ວງຢູ່. ຝາກດ່າບັກຕານໂພນມ່ວງໃຫ້ແດ່ວ່າຊັ້ນນີ້. ພໍດີໂຕ້ຍໄປເບິ່ງ ໂອເຄ ຊິໄດ້ປິດໄລຟ໌ກ່ອນເດີ ເຈີກັນໄລຟ໌ໜ້າ ຝາກຕິດຕາມເຈ້ເດີ. ອ້າວ ແລ້ວເລີຍໂຕ້ຍ ໄປເບິ່ງແມ່ນໆ ພາກັນຫົວໄດ້ຫົວວ່າມື້ຄືນນີ້. ລົບແລ້ວ. ຮະ ຈະລົບລະ? ອ້າວ ຈະລົບ ເອົາມາເບິ່ງເປັນຕາຫົວແທ້ວ່າ. ລົບແລ້ວເນາະ ມັນບໍ່ໄດ້ຫຍັງເນາະ. ໂອ້ຍ ດຽວນີ້ເປັນຈັ່ງຊັ້ນ. ໂອ້ ຍັງເທື່ອ. ໂອ້ ຈະໄລ່ຈົນມາກເລີຍ ດູນະ. ມານຳກັນຫຼາຍຄົນທຸກຄົນມື້ນີ້. ເອົາ ຕຸກໄປໃສ? ຕຸກໄປເສີ ຕຸກອີກກິກໄປເສີ ມັນໜ້າໄອ້ຄຳແທ້. ເອົາ ໂຕເສື້ອ ໂຕເສື້ອນີ້ນະ ໂຕເສື້ອຫ້ອງດູ ໂຕເສື້ອໄຫວ ເສື້ອຫ້ອງ ວຸ້ນໆ ຂະໜາດເນາະ. ອ້າວ ຄິດວ່າລົດເສຍລະ. ໂອ້ ເມື່ອກີ້ໄອ້ຕົວຢູ່ນຳ ຂີ່ໄປຊື້ເຄື່ອງລະ ຈົນຂີ່ອອກໄປເທື່ອໜຶ່ງລະ. ສົມພໍມັນບູບຊິວ່າເບາະນະ. ໄດ້ຫຼໍ ອຸຄຳ? ນີ້ທຸກຄົນ ພຸ້ນ ໝໍ້ຈຸ້ມຈິນ ໝໍ້ບັກເຍີພຸ້ນນະ ສອງໝໍ້. ໂອ້ ໄອ້ຄຳຈາກນະ. ເອົາ ຍັງບໍ່ໄດ້ປຸງອັນເດີ. ໂອ້ ສ່ຳພໍແລ້ວ. ເອີ ປຸງກ່ອນຊະນະ. ພຸ້ນນະ ຍຳສະຫຼັດນີ້ນະ ເຮັດແຊບແທ້ແຊບວ່າ. ໂອ້ ຊີມລະ ຍ້ອຍມັກເຮງ ຍ້ອຍວ່າ. ເຕີມອັນນີ້ອີກ ໄອ້ເປີນນະ ເຕີມເກືອກັບອັນນີ້ ຕົ້ມມະນາວກັບນ້ຳປາ. ປ້າ ບໍ່ໄດ້ກິນເລີຍ ກໍວ່າວັນເກີດເຮົາວ່າຕາຍແລ້ວ ບໍ່ໄດ້ກິນລະເຮົາວ່ານະ. ປັກອັນເຮັດ 82 ປີແລ້ວນະ. ໂອ້ ສົມພໍວ່າ ກໍວ່າ ເອີ ຄົນນີ້ບໍ່ມາຈັກເທື່ອ 82 ປີ ວ່າເມື່ອກີ້ 2 ປີໄວເດ້ວ່າ ວ່າເມື່ອກີ້ນີ້ເຮົາວ່າຕາຍ ບໍ່ໄດ້ກິນເຂົ້າເລີຍ ເຮົາວ່າ ຫຼຽວເບິ່ງເຮືອນເພິ່ນກໍຄືວ່າມືດໝົດວ່າຊັ້ນເດ. ວ້າ ຂອບໃຈຫຼາຍເດີ 82 ປີ ອ່ະ ສັ່ນ ຢອກໆ ອາໂຕ້ ເປົ່າເຄ້ກ ອາໂຕ້ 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 ເປົ່າເຄ້ກ ເປົ່າເຄ້ກ ເອົາໄວ້ ຕາຍເລີຍພວກນີ້. ໂອ້ ເປົ່າໂຕເນາະ. ເດີ ໂອ້ ເມື່ອກີ້ 82 ເລີຍ. ເຂົາເຫັນ 82 ເລີຍເນາະ. ເດ້ ເອົາ ຈິງໆ ເອົາສະລິງໄປ ກໍວ່າຢູ່ພວກນີ້ໄປຕະຫຼາດຄ່ຳແທ້ວະນີ້. ເອົາໂຕນີ້ ເອົາໂຕນີ້ ແຊບກວ່ານີ້ນະ. ເຄັກໝາກພ້າວ. ເອົາ ເອົາ ຊິມກ່ອນນະ. ເຄັກໝາກພ້າວແຊບ. ເອົາຂຶ້ນກິກ ດຽວຊິຄັດ ໄປ. ໄວເດ້ ໄວວ່າບໍ່ໄດ້ຄົນລະທີ. ບໍ່ດອກ ຄັນວ່າປິດໄຟຈັ່ງຊີ້ ເຮົາກໍຮູ້ອັນນີ້ ໝໍ້ກໍດັບອີກ ເສັດຢູ່ແລ້ວ ອັນນີ້ກໍໄດ້. ບໍ່ໄດ້ຄິດເລີຍກໍ ເຮົາກໍບໍ່ໄດ້ຄິດເຖິງເລື່ອງວັນເກີດ ເປົ່າຄອກເປົ່າເຄັກອັນນີ້ເລີຍກໍ. ເອົາເລື່ອງໄຟດັບ ໂດຍວ່າເສັດ. ບໍ່ໄດ້ແດກ ຖືວ່າຝັນໄຟຢູ່ບ້ານເພິ່ນເຫັນ. ກໍຍັງບໍ່ໄດ້ກິນເຂົ້າ. ໂດຍ. ເມື່ອຍັງບໍ່ນີ້ ເມື່ອຍັງນຳ. ເອົາເດີ ເອົານີ້ມາ ຍຳຜັກມາ. ອ່ະ ເຂົ້າ ກິນເດີ. ບອກໃຫ້ພວກອວຍພອນວັນເກີດເທີກໍຕ້ອງຈ້າງເງິນ 200,000 ໜຶ່ງນະ. ປ້າ ອີກເທົ່າແລ້ວນະ. ໃຈແລກໃຈເລີຍນະ. ຄຸນ ມັນກໍກິນຢູ່ນອກພຸ້ນແຫຼະ. ອັນນີ້ເຮົາຈະກິນເສສວນ. ໂອ້ ແຊບແຮງທຸກຄົນເອີຍ. ມາບຄາບ ດຽວຊິລວກອັນນັ້ນກ່ອນ ລວກປາໝຶກ ລວກອັນນັ້ນ ຕຳສູ່ກິນນີ້ກ່ອນ ກິນດີກວ່າ. ເອົາແມ ເລື່ອງເອົາແມ. ມາຕັກເອົາພີ່ມາ. ເອົາອອກເອົາ. ໂອ້ ເປັນຫຍັງ ອັນນີ້ຕານທີ່ເໝົາຄົນດຽວ. ທຳແຍ່ນັ້ນແຫຼະ ເຮົາຄືຈັກເກງໃຈເຮັງນະ. ໃຫ້ຍັງບໍ່ໄດ້ໄປອູ້ ຄຳວ່າລອງທ່າກິນດີເບິ່ງກ່ອນເນາະ. ເລືອກກັນແດງໝົດເລີຍ. ຂ້ອຍບໍ່ຈຳເປັນການ. ໂອ້ ຄັນຕຳ ຕຳໄປຕຳມາມັນກິນເດີ. ດຽວຊິຕຳກິນກ່ອນ ຕຳກິນບໍ່ລໍແນ່. ເປີດໝໍ້ໂຕນີ້ລວກຊະນີ້ເອົາ. ເອົາຍັງຍາກຢູ່ ແມ່ນບໍ່? ເມື່ອກີ້ມັນຕົກໃຈແຮງ. ລາທຸກຄົນໄປກ່ອນເດີ ຂອບໃຈເດີສຳລັບເຄັກວັນເກີດ. ຜົວກໍຍັງຄິດບໍ່ອອກເນາະ ເນາະ. ຖາມເນື້ອ ໃບທີ່ວັນເກີດ. ເພິ່ນກໍວ່າ ອັນ ບໍ່ແມ່ນ ຖາມແລ້ວສາວຄູນກໍຈັກເວົ້າເດ້ ຈັກມັນເວົ້າຕາຍເນາະ. ຊິຈະເວົ້າເດັ່ນເກັ່ງ ກັບອາຈານພາກັນເຂົ້າຈື່ກັນແລ້ວ. ມັນກໍວ່າໄປຊື້ເຄັກຊິລະ. ຂະໜາດຜົວກໍຍັງຄິດບໍ່ອອກວ່າ ອັນ ໄປຊື້ເຄັກມາໃຫ້ເມຍເນາະ. ຄັນບໍ່ໄດ້ຍ້ອນນ້ອງນີ້ ບໍ່ໄດ້ປີນເຄັກຊ້ຳເນາະ. ເບິ່ງເອົາເດີ ຜົວທີ່ດີເດີ. ແມ່ນແລ້ວ. ຕາມມາຄື ຢ່າໄປໂພສໃຫ້ເລີຍຄືຜູ້ຕານ. ງານມາອວຍພອນຊື່ກໍຍັງໄດ້ຈ້າງ. ຕ້ອງວ່າ 200,000 ຕໍ່ 100,000 ກໍບໍ່ລົງອີກ. ຄຸນເປັນສາມີທີ່ໄມ່ໄດ້ເລື່ອງເລີຍ. ກາຍວ່າ ອູ້ຄຳເຮັດຄອນເທັນ ເຈົ້າເວົ້າອັນນີ້ ເຈົ້າເຮັດອັນນີ້ເດີຢູ່. ຂະເຈົ້າກໍບໍ່ເຮັດແທ້ ຂ້ອຍກໍເລີຍເຮັດເອົານັ້ນນະ ແມ່ນບໍ່ລະ? ກໍລອງ ກໍລອງມາ. ອວຍພອນແທ້ເດ້ ອວຍພອນ. ມາແລ້ວວະ ເດີ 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 ກິນຫຼາຍກໍບໍ່ໄດ້. ເພິ່ນຕົກໃຈໄດ້ວ່າອາຍຸໝູ່ຫຼາຍ ເພິ່ນວ່າ. ພໍລະ ໄອ້ຕົວຍັງໄປແລ້ວ 26 ປີ. ເກີດປີດຽວກັບສາວຄູຕິກ ສາວຄູຕິກເປັນເອື້ອຍ. ເອື້ອຍເນຍ. ຕິກເກີດວັນທີ 13 ຕົວເກີດວັນທີ 28. ແຕ່ວ່າເບິ່ງໄອ້ຕົວຄືເປັນອ້າຍແລ້ວຂຳເນາະ. ແນວໜ້າມັນເທົ່າເດ້. ບໍ່ ຄົນມີຄວາມຮັບຜິດຊອບຫຼາຍ. ເບິ່ງອ່ະ ໄອ້ຕິກເອີ້ນໄອ້ຕົວ ໄອ້ຕົວກໍແມ່ນບໍ່? ຕາມວາດໄປຊະ. ອ້າຍຕິກເປັນເອື້ອຍ. ຊິວ່າດຽວບັກອ້າຍເຮົາຈະຮ້ອງອ້າຍຄືມັນ ຕິກກໍກາຍມາຮ້ອງອ້າຍເລີຍເນາະ. ວ່າ ເຮົານີ້ນະມີຕຸສີ່ເດ້ ເຮົາວ່າ ເຮົາໄດ້ຜົວເດັກນ້ອຍ. ສະປີກັບນາເຄີຍຫຼາຍມັນລື່ນກັນຢູ່ຫວາ? ລື່ນເດືອນ. ລື່ນເດືອນ. ນີ້ເຈົ້າກໍໄດ້ແນວມີຕຸສີ່ ເດືອນໜ້ອຍດຽວ. ປີ 3 ເດືອນກັບອູນະ. ປີ 3 ເດືອນ. ຄັນຕົວໄປເກີດເດືອນ 12 ກໍ 2 ປີພຸ້ນແຫຼະ. ບັດເກີດໄອ້ຕົວເດືອນ 1 ແມ່ນບໍ່? ເດືອນ 3. ເດືອນໜ້າມັນເກີດອີກກິກອີກ ບໍ່ໄຫວເລີຍ. ອີກກິກເກີດວັນທີ 31 ອີກກິກນະ. ເດືອນນີ້ຫວາ? 30. ເດືອນນີ້ຫວາ? ບໍ່ໄຫວກິນເລີຍເດ້. ສະປີບໍ່ 30 ກໍ 31 ແລ້ວ. 13. ອີກກິກເກີດ 30 ເກີດທ້າຍເດືອນ ໄປລະອັນ ສະປີໄປເກີດລູກຍັງຄ້ອງວ່າສະປີມາແລ້ວບໍ່ ໄດ້ຜູ້ຍິງບໍ່ ໄດ້ຜູ້ຊາຍ. ໄອ້ນີ້ມາວ່າ ແລ້ວຄຳເອີຍ ໄດ້ຜູ້ຊາຍ. ອ້າ ເຫງົາແທ້ວ່າ ກູຕົວະມຶງໄດ້ຜູ້ຍິງໄປທຳແມ່ວ່າຊັ້ນ ໄອ້ນີ້ ແລ້ວຄ່ອຍມາ ມາແລ່ໆເລີຍກິກ ແລ່ໆ ອີກ ບໍ່ຄືມັນສີຂາວ. ເກີດມາແລ້ວແລ່ເລີຍຫວາ? ແລ່ເລີຍ. ເຈົ້າກໍເບິ່ງຕອນເຈົ້າມາຕະກີ້ມັນຟ້ອນອັນດວງຈຳປາ ເກີດກໍຈັ່ງເວົ້າຫົວໜ້າສິລະປະ ເກີດກໍຈັ່ງເວົ້າສັກມື້ນີ້. ມັນເກີດຂຶ້ນໄດ້ຄືດີຫົວໜ້າ. ມັນຈື່ເດີ ອັນນະ ໄທເກີນະເວົ້າເດີມັນນະ. ມີນ້ຳກ້ອນ ເມື່ອເຮົາເຮັດວ່າເຮັດຢອກເຕີຍວ່າ ຊິກຳຫ້ຳ ຊິກຳຫ້ຳຊິ ມັນວ່າ ໄອ້ຄຳ ໄອ້ຄຳ ເມື່ອກີ້ເກີເຫັນວ່າ ຊິກຳຫ້ຳມັນ ຊິກຳຫ້ຳມັນ ວ່າຊີ້ແຫຼະ. ຈື່ໝົດອັນແນວບໍ່ເປັນຫັ້ນນະ. ຄືມາເຈ້ອີກລະ ເຈ້ອີກລະ ໃຫ້ກິກໄປຊັ້ນຜູ້ນ້ອຍກັບໝູ່ເອົາເຈົ້ານ້ຳມາຊື້ກັນກ່ອນນະ. ບາຍບາຍຊະ ບາຍບາຍຊະ ບາຍບາຍ ຈຸບຫຼາແດ່. ໂອ້ຍ ໂອເຄ. ຕົວເສືອເດ້ ຮ້ອງ ຕົວເສືອໃຫ້ໄດ້ ຕົວເສືອ. ໂອ້ຍ ຮ້ອງເພງໄກ່ເດ້ ຮ້ອງເພງໄກ່ເດ້ ຮ້ອງເພງໄກ່ເດ້. ກິນບໍ່ກິນ? ກິນກໍບໍ່ກິນ. ຕົວເສືອງ່າຍກວ່າໝູ່ ຕົວເສືອເນາະ. ກິນບໍ່ກິນ? ຕົນເດ້ ເປັນຫວັດ. ອາໂຈ້ບໍ່ກິນ. ລາທຸກຄົນໄປກ່ອນລະເດີ ບາຍບາຍ.